ຂໍຮຽນການນຳພັກລັດຂັ້ນສູນກາງ ແລະ ທ້ອງຖິ່ນທີ່ເຄົາລົບຢ່າງສູງ. ໂດຍໄດ້ຮັບການມອບໝາຍຈາກຄະນະພັກ ຄະນະກຳມະການປົກຄອງນະຄອນຫຼວງວຽງຈັນ ໃນນາມຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຂັ້ນນະຄອນຫຼວງ, ພວກຂ້າພະເຈົ້າຂໍອະນຸຍາດຖະແຫຼງຂ່າວ ເພື່ອລາຍງານສະພາບການແກ້ໄຂ ແລະ ຟື້ນຟູຫຼັງຄາເຮືອນຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກ ຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ຄັ້ງວັນທີ 22 ມີນາ 2026 ເພື່ອຊາບດັ່ງນີ້. ໃນວັນທີ 22 ມີນາ 2026 ເວລາປະມານ 16:57 ໂມງ ໄດ້ມີພາຍຸລະດູຮ້ອນພັດຜ່ານ ເຊິ່ງເຮັດໃຫ້ເກີດມີລົມພັດແຮງ, ຝົນຕົກໜັກ ແລະ ເກີດມີໝາກເຫັບຕົກ ຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ຕໍ່ເຫດການດັ່ງກ່າວ, ການຈັດຕັ້ງປະຕິບັດການຕອບໂຕ້ ແລະ ການຟື້ນຟູ ມາຮອດມື້ນີ້ ວັນທີ 8 ເມສາ 2026 ພໍດີ 18 ມື້, ພວກເຮົາໄດ້ສຸມໃສ່ແກ້ໄຂຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ ລາຍລະອຽດມີດັ່ງນີ້. ເມືອງສີໂຄດຕະບອງມີ 10 ບ້ານໄດ້ຮັບຜົນກະທົບ, ມີຈຳນວນ 6,386 ຫຼັງຄາເຮືອນ. ເມືອງນາຊາຍທອງມີແປດບ້ານໄດ້ຮັບຜົນກະທົບ 1,502 ຫຼັງຄາເຮືອນ. ເຫດການໄພພິບັດຄັ້ງນີ້ໄດ້ສ້າງຜົນກະທົບຕໍ່ທີ່ຢູ່ອາໄສຂອງພໍ່ແມ່ປະຊາຊົນຈຳນວນທັງໝົດ 7,888 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ, ວັດສາມແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ 53 ຄັນ. ປະຊາຊົນໄດ້ຮັບບາດເຈັບເກົ້າຄົນ ແລະ ຄ້າຍທະຫານກອງພັນໃຫຍ່ ຈ.11 ໄດ້ຮັບຜົນເສຍຫາຍຈຳນວນ 109 ຫຼັງຄາ. ລາຍລະອຽດມີດັ່ງນີ້. ສະພາບລວມຂອງການວາງແຜນຕອບໂຕ້ ແລະ ຟື້ນຟູໄພພິບັດ. ໜຶ່ງ, ພາຍຫຼັງເກີດເຫດ, ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ກໍໄດ້ຄົ້ນຄວ້າລົງສົມທົບຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ແລະ ອົງການປົກຄອງບ້ານ ໂດຍເລັງໃສ່ເກັບກຳຂໍ້ມູນບ້ານ ແລະ ຫຼັງຄາເຮືອນທີ່ໄດ້ຮັບຜົນກະທົບ ແລະ ການນຳນະຄອນຫຼວງວຽງຈັນ ກະໄດ້ໃຫ້ການຊີ້ນຳໃນການວາງແຜນຕອບໂຕ້ສຸກເສີນອັນຮີບດ່ວນທີ່ສຸດ, ໂດຍສະເພາະແມ່ນການຊອກຫາຜູ້ໄດ້ຮັບບາດເຈັບທີ່ຮ້າຍແຮງ ເພື່ອນຳສົ່ງໂຮງໝໍ. ໃນຕອນເຊົ້າຂອງວັນທີ 23 ມີນາ 2026 ການນຳຂັ້ນຈາກສູນກາງ ແລະ ການນຳນະຄອນຫຼວງວຽງຈັນ ແລະ ການນຳເມືອງ ໄດ້ລົງສົມທົບອົງການປົກຄອງບ້ານ, ໂດຍສະເພາະແມ່ນເລັງໃສ່ການພົບປະພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບ ແລະ ລະດົມດ້ານຈິດໃຈໃຫ້ມີຄວາມເຂັ້ມແຂງ. ໄດ້ປະສານສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ຂັ້ນເມືອງ, ຈັດກອງປະຊຸມຮ່ວມເພື່ອວາງແຜນໃນການຕອບໂຕ້ສຸກເສີນ, ໂດຍສະເພາະແມ່ນເລັ່ງແກ້ໄຂແປດບັນຫາທີ່ຮີບດ່ວນ ຄື: ໜຶ່ງ, ແກ້ໄຂບັນຫາໄຟຟ້າ, ລະບົບອິນເຕີເນັດ. ສອງ, ແກ້ໄຂບັນຫານ້ຳປະປາ, ນ້ຳໃຊ້ຄົວເຮືອນ. ສາມ, ແກ້ໄຂບັນຫາເລື່ອງຂີ້ເຫຍື້ອ, ສິ່ງເສດເຫຼືອຂອງກະເບື້ອງ ແລະ ສັງກະສີ. ສີ່, ແກ້ໄຂບັນຫານ້ຳດື່ມໃຫ້ພໍ່ແມ່ປະຊາຊົນ. ຫ້າ, ແກ້ໄຂບັນຫາ ແລະ ເຂົ້າກິນໃຫ້ພໍ່ແມ່ປະຊາຊົນ. ຫົກ, ແກ້ໄຂບັນຫາເຄື່ອງໃຊ້ຄົວເຮືອນທີ່ຈຳເປັນ. ເຈັດ, ຊ່ວຍເຫຼືອທາງດ້ານແຮງງານ ຈາກກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ກຳລັງຈາກສູນກາງຊາວໜຸ່ມ ແລະ ຊາວໜຸ່ມຈາກຂະແໜງການອ້ອມຂ້າງນະຄອນຫຼວງວຽງຈັນ. ແປດ, ເລັ່ງສ້ອມແປງຫຼັງຄາເຮືອນຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ. ໃນນີ້ໄດ້ຈັດບຸລິມະສິດໃນການຊ່ວຍເຫຼືອເບື້ອງຕົ້ນ ເຊິ່ງໄດ້ແບ່ງອອກເປັນສາມບຸລິມະສິດດັ່ງນີ້: ໜຶ່ງ, ຄອບຄົວທີ່ໄດ້ຮັບຜົນກະທົບ ທັງເປັນຄອບຄົວທີ່ທຸກຍາກ ຈະໄດ້ຮັບການຊ່ວຍເຫຼືອເປັນບຸລິມະສິດທີໜຶ່ງ. ສອງ, ຄອບຄົວທີ່ໄດ້ຮັບຜົນກະທົບ ແຕ່ເປັນຄອບຄົວເສດຖະກິດປານກາງ ສາມາດຊ່ວຍເຫຼືອຕົວເອງໄດ້ ຈະໄດ້ຮັບການຊ່ວຍເຫຼືອເປັນບຸລິມະສິດທີສອງ. ສາມ, ຄອບຄົວທີ່ໄດ້ຮັບຜົນກະທົບ ແຕ່ເປັນຄອບຄົວທີ່ກຸ້ມກິນ, ມີເສດຖະກິດດີ ແລະ ສາມາດຊ່ວຍເຫຼືອຕົວເອງໄດ້ ຈະໄດ້ຮັບການຊ່ວຍເຫຼືອເປັນບຸລິມະສິດທີສາມ. ຕໍ່ມາວັນທີ 24 ມີນາ 2026 ຕອນເຊົ້າໄດ້ຈັດກອງປະຊຸມວາງແຜນຕອບໂຕ້ເຕັມຮູບແບບດັ່ງນີ້: ໜຶ່ງ, ໄດ້ມອບໃຫ້ສະຫາຍກຳມະການພັກນະຄອນຫຼວງວຽງຈັນ ໜຶ່ງສະຫາຍຮັບຜິດຊອບໜຶ່ງບ້ານ ເພື່ອລົງບັນຊານຳພາຊີ້ນຳວຽກງານຮອບດ້ານກັບທີ່ໂດຍກົງ ເປັນຕົ້ນ ການເກັບກຳຂໍ້ມູນຫຼັງຄາເຮືອນທີ່ໄດ້ຮັບຜົນກະທົບ, ຄອບຄົວທຸກຍາກ ແລະ ຖືກຜົນກະທົບ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານອື່ນໆທີ່ກ່ຽວຂ້ອງກັບໄພພິບັດໃນຄັ້ງນີ້. ສອງ, ໄດ້ມອບໃຫ້ທຸກພະແນກການ, ອົງການ, ກົມກອງ ຂັ້ນນະຄອນຫຼວງວຽງຈັນ ສົມທົບກັບຂັ້ນເມືອງ ລົງຮັບຜິດຊອບແຕ່ລະບ້ານ ໂດຍປະຕິບັດໜ້າວຽກຂອງແຕ່ລະຂະແໜງການ. ສາມ, ໄດ້ຈັດຕັ້ງສູນບັນຊາການຢູ່ແຕ່ລະຈຸດດັ່ງນີ້: ໜຶ່ງ, ກຳນົດເອົາຈຸດຫ້ອງວ່າການນະຄອນຫຼວງວຽງຈັນ ເປັນຈຸດໃຫຍ່ໃນການຮັບເຄື່ອງຊ່ວຍເຫຼືອຈາກທຸກພາກສ່ວນ. ສອງ, ກຳນົດເອົາຈຸດຫ້ອງການບ້ານວຽງຄຳ ເມືອງສີໂຄດຕະບອງ ເປັນຈຸດໃຫຍ່ຂອງກອງເລຂາ ເພື່ອປະຈຳການທັງກາງເວັນ ແລະ ກາງຄືນ ເພື່ອອຳນວຍຄວາມສະດວກໃນການບໍລິຫານຮັບໃຊ້ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ ເພື່ອຮັບຄຳສະເໜີແຈກຢາຍເຄື່ອງຊ່ວຍເຫຼືອ ແລະ ບັນຊາການແກ້ໄຂບັນຫາຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບເປັນແຕ່ລະກໍລະນີ, ພ້ອມທັງເປັນຈຸດບໍລິການລົດເມບໍ່ເສຍຄ່າ. ສາມ, ກຳນົດຈຸດຫ້ອງການບ້ານຈັນສະຫວ່າງ ເມືອງສີໂຄດຕະບອງ ເປັນຈຸດບໍລິການ ເປັນຕົ້ນ ສູນບໍລິການໄຟຟ້າ, ນ້ຳປະປາ, ບໍລິການພື້ນຖານໂຄງລ່າງ, ບໍລິການເກັບມ້ຽນຂີ້ເຫຍື້ອ, ລະບົບອິນເຕີເນັດ, ສາທາລະນະສຸກ, ກູ້ໄພກູ້ຊີບ ແລະ ບໍລິການນ້ຳປະປາເຄື່ອນທີ່, ແຮງງານເພື່ອເຮັດອະນາໄມ ແລະ ມຸງຫຼັງຄາເຮືອນ, ໂດຍມີການແບ່ງໜ້າທີ່ກັນຢ່າງລະອຽດ. ຕໍ່ມາວັນທີ 25 ມີນາ ຫາວັນທີ 5 ເມສາ 2026 ໄດ້ສືບຕໍ່ປະຕິບັດບັນດາໜ້າວຽກຕາມແຜນການທີ່ວາງອອກໃນແຕ່ລະມື້. ມາຮອດວັນທີ 26 ເມສາ 2026 ຜ່ານການຈັດຕັ້ງປະຕິບັດໃນການຕອບໂຕ້ ແລະ ຟື້ນຟູເຫດການດັ່ງກ່າວ, ຄະນະກຳມະການຄຸ້ມຄອງໄພພິບັດຈຶ່ງຂໍຢັ້ງຢືນການສ້ອມແປງຫຼັງຄາເຮືອນ, ການສ້ອມແປງໄຟຟ້າ, ການສ້ອມແປງລະບົບນ້ຳປະປາຄົວເຮືອນ, ການບໍລິການນ້ຳປະປາເຄື່ອນທີ່, ການບໍລິການເກັບມ້ຽນຂີ້ເຫຍື້ອ ດັ່ງນີ້: ໜຶ່ງ, ເມືອງສີໂຄດຕະບອງມີ 10 ບ້ານ ໄດ້ຮັບຜົນເສຍຫາຍ 6,386 ຫຼັງຄາເຮືອນ ແລະ ມາຮອດມື້ນີ້ ວັນທີ 8 ເມສາ 2026 ໄດ້ຮັບການສ້ອມແປງແລ້ວ 5,230 ຫຼັງຄາເຮືອນ ເທົ່າກັບ 82 ເປີເຊັນ, ກຳລັງສ້ອມແປງ 1,060 ຫຼັງຄາເຮືອນ ເທົ່າກັບ 16.5 ເປີເຊັນ ແລະ ຍັງບໍ່ທັນໄດ້ຮັບການສ້ອມແປງ 96 ຫຼັງຄາເຮືອນ ເທົ່າກັບ 1.5 ເປີເຊັນ. ສະເພາະຫຼັງຄາເຮືອນທີ່ບໍ່ທັນໄດ້ຮັບການສ້ອມແປງ 96 ຫຼັງຄາເຮືອນ, ໃນນີ້ 44 ຫຼັງຄາເຮືອນ ແມ່ນຍ້ອນຍັງບໍ່ທັນມີເງິນຊື້ວັດຖຸອຸປະກອນ, 15 ຫຼັງຄາເຮືອນແມ່ນເປັນເຮືອນທີ່ເຈົ້າຂອງເຮືອນຊື້ປະໄວ້ ຍັງບໍ່ທັນມາຢູ່ ແລະ ອີກໜຶ່ງຫຼັງມີວັດຖຸແຕ່ບໍ່ມີຊ່າງມາສ້ອມແປງ. ນອກຈາກນັ້ນ ເປັນເຮືອນທີ່ເຈົ້າຂອງເຮືອນທີ່ເພິ່ນຢູ່ທາງໃນເມືອງພີ້ ເພິ່ນຍັງບໍ່ທັນເຂົ້າໄປສ້ອມແປງເທື່ອ. ສະເພາະໂຮງຮຽນ 11 ແຫ່ງ ແມ່ນກຳລັງສ້ອມແປງສອງແຫ່ງ, ສຳລັບວັດສອງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ ແມ່ນກຳລັງສ້ອມແປງ, ສ່ວນໂຮງງານຜະລິດຢາວັກຊີນໜຶ່ງແຫ່ງ ທີ່ຍັງບໍ່ທັນສ້ອມແປງໄດ້ທັນສະພາບນັ້ນ ແມ່ນຍ້ອນກຳລັງສັ່ງຊື້ວັດຖຸທີ່ເປັນລຸ້ນດຽວກັນ. ສຳລັບຄ້າຍທະຫານກອງພັນໃຫຍ່ ຈ.11 ທີ່ໄດ້ຮັບການເສຍຫາຍນັ້ນ ມີຈຳນວນ 109 ຫຼັງຄາເຮືອນ. ມາຮອດປັດຈຸບັນ ແມ່ນໄດ້ມີການສ້ອມແປງແລ້ວ 14 ຫຼັງຄາເຮືອນ, ກຳລັງສ້ອມແປງ 95 ຫຼັງຄາເຮືອນ. ສາເຫດສ້ອມແປງຊ້າ ແມ່ນຍ້ອນລໍຖ້າວັດສະດຸກໍ່ສ້າງ. ສອງ ເມືອງນາຊາຍທອງ ມີແປດບ້ານໄດ້ຮັບຜົນກະທົບ ຈຳນວນ 1,502 ຫຼັງຄາເຮືອນ. ມາຮອດປັດຈຸບັນແມ່ນສຳເລັດການສ້ອມແປງແລ້ວ 100%. ສາມ ວຽກງານເສດຖະກິດ. ມາຮອດປັດຈຸບັນລວມຍອດລາຍຮັບທີ່ໄດ້ຈາກງົບປະມານ ແລະ ການປະກອບສ່ວນຊ່ວຍເຫຼືອຈາກທຸກພາກສ່ວນ ເປັນເງິນສົດທັງໝົດ 14 ຕື້ 45 ລ້ານກີບ ແລະ ໄດ້ເບີກຈ່າຍຮັບໃຊ້ເຂົ້າໃນວຽກງານແກ້ໄຂສຸກເສີນ ແລະ ມອບເງິນສົດໃຫ້ກັບຄອບຄົວຜູ້ໄດ້ຮັບຜົນກະທົບທີ່ຫຍຸ້ງຍາກ ເພື່ອນຳໄປຊື້ວັດຖຸອຸປະກອນທີ່ຈຳເປັນ ລວມເປັນເງິນຈຳນວນ 3 ຕື້ 985 ລ້ານ 20 ພັນກີບ. ສ່ວນທີ່ຍັງເຫຼືອ ແມ່ນຍັງຈະໄດ້ສືບຕໍ່ເຂົ້າໃນການແກ້ໄຂຊ່ວຍເຫຼືອຄອບຄົວຜູ້ຖືກຜົນກະທົບ ເພື່ອການຟື້ນຟູຜົນເສຍຫາຍຕ່າງໆ. ສະນັ້ນ ການຖະແຫຼງຂ່າວກ່ຽວກັບການແກ້ໄຂ ແລະ ຟື້ນຟູບັນຫາໄພພິບັດພາຍຸບັກເຫັບຕົກ ຢູ່ເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ໃນຄັ້ງວັນທີ 22 ເດືອນ 3 2026 ມາຮອດເວລານີ້ ກໍຂໍຈົບພຽງເທົ່ານີ້. ເນື່ອງໃນໂອກາດປີໃໝ່ລາວທີ່ຈະມາເຖິງນີ້, ພວກຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງການນຳພັກລັດ, ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນພາລະກິດໜ້າທີ່ການງານຂອງບັນດາທ່ານທຸກປະການ. ຂໍຂອບໃຈ.